ເຈົ້າ ສະບາຍດີເນາະ, ກັບມາພົບກັບ ຢູໄຮ ສະຕູດິໂອ. ມື້ນີ້ຂ້ອຍຊິມາສອນກ່ຽວກັບວິທີການລົບຂີ້ເຫຍື້ອຕ່າງໆໃນ Windows 10 ເຊິ່ງຕົວນີ້ຈະເປັນຕົວລົບຂີ້ເຫຍື້ອໃນ Windows 10 ທີ່ວ່າຢູ່ໃນເວີຊັນ 1809 ກັບ 1803 ໜ້າຈະມີເນາະ. ຄືດຽວນີ້ຂ້ອຍນີ້ໃຊ້ເວີຊັນ 1809 ແລ້ວ, ໃຜທີ່ຍັງໃຊ້ເວີຊັນ 1803 ກະສາມາດເຮັດຕາມໄດ້ເນາະ. 1803 ກັບ 1809 ຈະມີເວີຊັນ Storage Sense ເນາະ ປະມານນີ້ແຫຼະເນາະ. ເຊິ່ງຕົວ Storage Sense ນີ້ມັນຈະຄ້າຍໆຄືກັບ Disk Cleanup ທີ່ວ່າເຮົາຄຸ້ນເຄີຍໃນ This PC ຫັ້ນເນາະ. ດຽວຊິເຂົ້າໃຫ້ເບິ່ງຕົວ Disk Cleanup. ເຂົ້າມາທີ່ Property ແລ້ວກໍນີ້ ຕົວນີ້ມັນຈະຄ້າຍໆຄືກັບຕົວນີ້ ແຕ່ມັນຢູ່ໃນຕັ້ງຄ່າເນາະ. ຈະໄປໃສກໍໄດ້ເນາະ, ເຂົ້າມານີ້ກໍໄດ້, ເຂົ້າໄປທີ່ຕັ້ງຄ່າຕົວ Storage ນັ້ນກໍໄດ້ນະ ຄືກັນເນາະ. ກ່ອນອື່ນໝົດກໍໃຫ້ເຂົ້າໄປທີ່ປຸ່ມ Start ແລ້ວກໍເລືອກທີ່ຕັ້ງຄ່າ, ເຂົ້າໄປທີ່ປຸ່ມ Setting ແລ້ວກໍເລືອກ System. ນີ້ ຟັງຊັນນີ້ Storage ເຂົ້າມານີ້ເລີຍ. ຖ້າໃຜຍັງບໍ່ໄດ້ on ແນະນຳໃຫ້ກົດ on ໄປເລີຍ. ຫຼັງຈາກນັ້ນເຮົາກໍເຂົ້າມານີ້ເລີຍ Free up space now ແລ້ວມັນຈະທຳການ reload ນີ້ບຶດໜຶ່ງເນາະ. ຖ້າບຶດໜຶ່ງເນາະ ມັນຈະໄດ້ທຳການ reload. ຖ້າໃຜຍັງບໍ່ໄດ້ເຂົ້າມາຈັກເທື່ອ ມັນຈະໂຫຼດດົນປະມານ 2-3 ນາທີເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາຕິກ ໃຫ້ເຮົາເລືອກຕົວທີ່ວ່າເຮົາຢາກລຶບອອກນີ້ເນາະ ຕົວນີ້. ແຕ່ວ່າຂ້ອຍແນະນຳໃຫ້ບໍ່ຕ້ອງເລືອກ ເອົາຕາມທີ່ມັນຕິກມາໃຫ້ນີ້ ແລ້ວກໍກົດ remove file ໄປເລີຍ ເພາະວ່າພວກນີ້ມັນອາດຈະເປັນຂໍ້ມູນສຳຄັນຂອງເຮົານັ້ນແຫຼະ, ພວກໄຟລ໌ດາວໂຫຼດນີ້ນະ ອາດຈະເປັນຂໍ້ມູນໄຟລ໌ສຳຄັນຂອງພວກເຮົາ, ເຮົາບໍ່ຕ້ອງລຶບກໍໄດ້, ເຮົາລຶບໂຕທີ່ວ່າມັນຕິກເຂົ້າມານີ້ກໍໃຫ້ເຮົາກໍພໍ. ໂອເຄເນາະ. Remove file ໄປເລີຍເນາະ. ຖ້າຈັກໜ່ອຍເນາະ, ມັນອາດຈະໃຊ້ເວລາດົນໜ້ອຍໜຶ່ງ. ໂອເຄ ຂໍໂທດຫຼາຍໆເນາະ, ເມື່ອກີ້ຂະໜາດທີ່ວ່າລົບຂີ້ເຫຍື້ອອອກໄປ ມັນຫຼາຍເກີນທີ່ມັນຈະຮັບໄດ້ ແລ້ວຄອມເລີຍຄ້າງໜ້ອຍໜຶ່ງ. ຂໍອະໄພຫຼາຍໆເນາະ, ວິທີຂັ້ນຕອນທີ່ມັນລົບຫັ້ນຈະບໍ່ມີຄລິບໃຫ້ເບິ່ງ, ແຕ່ວ່າມັນກໍຈະລົບໃນນັ້ນແຫຼະ. ເຮົາຄລິກ remove file ເລີຍ ແລ້ວມັນຈະຖ້າດົນປະມານ 5 ເຖິງ 10 ນາທີ. ຄັນຖ້າໄຟລ໌ຂີ້ເຫຍື້ອຂອງເຮົາຫຼາຍເນາະ ຈະລົບໃຊ້ເວລາດົນໜ້ອຍໜຶ່ງ, ແຕ່ວ່າຄືວ່າຫັ້ນແຫຼະເນາະ ມັນຄ້າງເລີຍບໍ່ມີຄລິບໃຫ້ເບິ່ງ. ຊັ້ນກະຂໍຂອບໃຈຫຼາຍໆທີ່ຮັບຊົມຄລິບຕັ້ງແຕ່ຕົ້ນຈົນຈົບ. ກະຝາກກົດໄລກົດແຊເປັນກຳລັງໃຈໃຫ້ຂ້ອຍໄດ້ມີກຳລັງໃຈອັດຄລິບຕໍ່ໄປ.